ການຈົດບັນທຶກຊ່ວຍໃຫ້ຊີວິດຂອງເຮົາດີຂຶ້ນແນວໃດ? ແນ່ນອນເຮົາຈະມັກເຫັນຫຼາຍຄົນທີ່ຈົດບັນທຶກ ບໍ່ວ່າຈະເປັນຫຼັກໆກໍຄືລາຍຮັບລາຍຈ່າຍໃນຊີວິດປະຈຳວັນ ຫຼື ກ່ຽວກັບການເທຣດກໍຕາມ, ບໍ່ວ່າຈະເປັນປະຫວັດການເທຣດວ່າມື້ນີ້ອັດຕາວິນເຣດຂອງເຮົາສູງ, ນ້ອຍ, ຫຼາຍສ່ຳໃດ. ສະນັ້ນແນ່ນອນການຈົດບັນທຶກເນາະ ມັນຈະເປັນສິ່ງໜຶ່ງທີ່ຊ່ວຍໃຫ້ເຮົານີ້ຈົດຈຳສິ່ງຕ່າງໆ ທີ່ເຮົາຄິດວ່າມັນສຳຄັນ, ເມື່ອເຮົາລືມ ເຮົາກໍສາມາດມາອ່ານເບິ່ງເລື້ອຍໆ ເລື້ອຍໆ ຫຼື ໃນການຈົດບັນທຶກກ່ຽວກັບລາຍຮັບລາຍຈ່າຍປະຈຳວັນ ເຮົາກໍຈະໄດ້ຮູ້ເລີຍວ່າໃນເດືອນນີ້ ຫຼື ໃນອາທິດນີ້ ຫຼື ໃນມື້ນີ້ ເຮົາຈ່າຍຫຍັງໄປແດ່. ເຮົາໄດ້ໃຊ້ຈ່າຍກ່ຽວກັບສິ່ງທີ່ມີປະໂຫຍດໄປແລ້ວບໍ່ ຫຼືວ່າເຮົາໄດ້ໃຊ້ຈ່າຍກັບສິ່ງທີ່ມີປະໂຫຍດກັບເຮົາແລ້ວບໍ່? ຖ້າຫາກວ່າບໍ່ ເຮົາກໍປັບປ່ຽນມາໃໝ່, ເຮົາກໍຕ້ອງກັບໄປເບິ່ງໂຕທີ່ເຮົາຈົດບັນທຶກໄວ້ ວ່າເຮົາຈົດໄວ້ນີ້ນະ ອັນໃດມັນຫຼາຍກວ່າກັນ ລະຫວ່າງໂຕທີ່ມີປະໂຫຍດກັບເຮົາ ຫຼື ໂຕທີ່ບໍ່ມີປະໂຫຍດກັບເຮົາ. ຖ້າຫາກວ່າມັນມີປະໂຫຍດກັບເຮົາ ໂອເຄ ເຮົາກໍຖືວ່າໃຊ້ໄດ້, ແຕ່ຖ້າວ່າມັນບໍ່ມີປະໂຫຍດກັບເຮົາ ແນ່ນອນເຮົາກໍຕ້ອງປັບປ່ຽນ ແມ່ນບໍ່ລະ? ແຕ່ຖ້າວ່າເຮົາບໍ່ຈົດການບັນທຶກເດ ແນ່ນອນລາຍຮັບລາຍຈ່າຍຂອງເຮົາ ບໍ່ຮູ້ເລີຍວ່າເຮົາຈ່າຍໄປທາງໃດ, ບໍ່ຮູ້ເລີຍວ່າເຮົາເຮັດຫຍັງໄປແດ່. ສະນັ້ນມັນຈະເຮັດໃຫ້ການເງິນຂອງເຮົານີ້ມັນສັບສົນວຸ່ນວາຍໄດ໋. ກັບມາທີ່ການເທຣດຄືກັນ, ຖ້າຫາກວ່າມື້ນີ້ເຈົ້າບໍ່ຈົດບັນທຶກເລີຍວ່າປະຫວັດການເທຣດຂອງເຈົ້າໃນມື້ນີ້ມີອັດຕາວິນເຣດເທົ່າໃດ, ໃນມື້ນີ້ວິນໄປຈັກອໍເດີ, ໃນມື້ນີ້ວິນໄປຈັກແຜນ, ເຈົ້າກໍຕ້ອງຈົດບັນທຶກໄວ້ ເພື່ອວ່າຫາຂໍ້ມູນວ່າ ໂອເຄ ການທີ່ເຮົາເຂົ້າອໍເດີນີ້ ຈຸດໃດກັນແທ້ທີ່ມັນເປັນຈຸດໄດ້ປຽບ, ຈຸດໃດກັນແທ້ທີ່ເຮັດໃຫ້ຂ້ອຍສ້າງເງິນໄດ້ຕະຫຼອດເວລາ ແລະ ຈຸດໃດກັນແທ້ທີ່ຂ້ອຍເຂົ້າຕະຫຼາດໄດ້. ຄັນວ່າເຮົາບໍ່ຈົດບັນທຶກການເທຣດເດ ແນ່ນອນແຫຼະ ເຮົາຈະບໍ່ຈື່ ເຮົາຈະບໍ່ຮູ້ວ່າຈຸດນີ້ເຮົາເຂົ້າໄປນີ້ມັນຊະນະດ້ວຍເຫດຜົນໃດ, ຈຸດນີ້ເຮົາເຂົ້າໄປນີ້ມັນແພ້ດ້ວຍເຫດຜົນໃດ. ເມື່ອເຮົາບໍ່ມີການຈົດບັນທຶກ ແລະ ເມື່ອເຮົາບໍ່ມີການແກ້ໄຂບັນຫາເຫຼົ່ານັ້ນ ຈະເປັນແນວໃດ? ແນ່ນອນການເທຣດຂອງເຮົາກໍຈະບໍ່ພັດທະນາ. ສະນັ້ນສຳລັບຄົນໃດທີ່ວ່າຍັງບໍ່ໄດ້ຈົດບັນທຶກ ບໍ່ວ່າຈະເປັນລາຍຮັບລາຍຈ່າຍໃນຊີວິດປະຈຳວັນ, ບໍ່ວ່າຈະເປັນຂໍ້ມູນຕ່າງໆ ຫຼື ການສຶກສາຫາຄວາມຮູ້ຕ່າງໆໃນໂນດໄວ້ກໍຕາມ ຫຼື ບໍ່ວ່າຈະເປັນການຈົດບັນທຶກປະຫວັດການເທຣດຂອງເຮົາ ວ່າມີອັດຕາວິນເຣດຫຼາຍນ້ອຍສ່ຳໃດ, ກໍສຸກຢາກໃຫ້ຝຶກຈົດເບິ່ງເນາະ, ເພາະວ່າມັນກໍເປັນອີກສິ່ງໜຶ່ງທີ່ຈະເຮັດໃຫ້ເຮົານີ້ພັດທະນາຂຶ້ນ ແລະ ກໍເຮັດໃຫ້ຄວາມຮູ້ຂອງເຮົານີ້ແບບມັນເພີ່ມຍິ່ງໆຂຶ້ນໄປຫັ້ນນະ. ແຕ່ຖ້າວ່າເຮົາບໍ່ມີການຈົດບັນທຶກ ແນ່ນອນມັນຈະສັບສົນວຸ່ນວາຍ, ບໍ່ຮູ້ວ່າລາຍຮັບລາຍຈ່າຍໄປທາງໃດ, ບໍ່ຮູ້ວ່າປະຫວັດການເທຣດຂອງເຮົານີ້ ໂຕໃດມີອັດຕາວິນເຣດສູງ ຫຼືວ່າຕ່ຳ. ສະນັ້ນຖ້າວ່າມື້ນີ້ເຈົ້າຮູ້ຈັກຈົດບັນທຶກລາຍລະອຽດ, ບໍ່ວ່າຈະເປັນກ່ຽວກັບປະຫວັດການເທຣດ, ບໍ່ວ່າຈະເປັນກ່ຽວກັບລາຍຮັບລາຍຈ່າຍຂອງຕົວເອງ, ບໍ່ວ່າຈະເປັນກ່ຽວກັບການຈົດເອົາຄັງຄວາມຮູ້ຫຍັງຕ່າງໆກໍຕາມ, ມັນຈະມີປະໂຫຍດກັບເຈົ້າຢ່າງຫຼວງຫຼາຍ. ແຕ່ຖ້າວ່າມື້ນີ້ເຈົ້າບໍ່ມີການຈົດບັນທຶກປະຈຳວັນເລີຍ, ແນ່ນອນຊີວິດສັບສົນແນ່ນອນ. ແຕ່ຖ້າວ່າມື້ນີ້ເຈົ້າບໍ່ໄດ້ຈົດບັນທຶກຫຍັງ, ແນ່ນອນການເງິນຂອງເຈົ້າກໍຈະສັບສົນ ຫຼື ກ່ຽວກັບການເທຣດຂອງເຈົ້າກໍຈະບໍ່ຮູ້ເລີຍວ່າຈຸດໃດກັນແທ້ທີ່ຄວນເຂົ້າ ແລະ ກໍຈຸດໃດກັນແທ້ທີ່ບໍ່ຄວນເຂົ້າ. ສະນັ້ນສຸກຢາກຝາກໃຫ້ແຕ່ລະຄົນນີ້ລອງໄປຈົດບັນທຶກເບິ່ງເນາະ. ມັນອາດເບິ່ງເປັນສິ່ງເລັກໆນ້ອຍໆ, ແຕ່ສຸກສະເລີຍ ຖ້າວ່າເຈົ້າຈົດບັນທຶກຕັ້ງແຕ່ມື້ນີ້ເປັນຕົ້ນໄປ, ຊີວິດຂອງເຈົ້າດີຂຶ້ນຢ່າງແນ່ນອນ.